ຢູ່ຫັ້ນລະກໍ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີອ້າຍຄຳນ້ອຍ. ສະບາຍດີ. ປາດໂທ້ ແມ່ນຫຍັງຫຼິ້ນບຸນແຕ່ຫົວທີກະດອກ ໝູ່ວ່າເລີ່ມມື້ອື່ນ ວ່າຕົວເອງເລີ່ມແຕ່ມື້ນີ້ລະ ອ້າຍຄຳນ້ອຍນະ. ພີ່ນ້ອງເອີຍ ມື້ນີ້ກະຖືວ່າບ່າວບຸນນຳໄດ້ມີໂອກາດໄດ້ມາໄລຟ໌ສົດໃຫ້ທຸກຄົນໄດ້ເບິ່ງເນາະ ຝາກໄລຟ໌ຝາກແຊເດີ້. ມື້ນີ້ມີທາງຫົວໜ້າເຜົ່າເນາະ ຫົວໜ້າເຜົ່າຕ້ອງເຫຼືອງເພິ່ນມາ ພາກັນອອກມາຫຼາຍມື້ນີ້ເນາະ ກະຖືວ່າແທບຈະໝົດສູ່ຄົນແຫຼະ. ຍັງຈັກຄົນກໍພໍຢູ່ປ້ານະ ບໍ່ມາຕອນນີ້ນະ? ຍັງສອງ ຍັງເມຍອີ່ພໍ່ຫັ້ນ. ຕາຍແລ້ວ ຄົນປ່າຕາຍແລ້ວວ່າຊັ້ນ. ເອີຍ ຄົນປ່າຕາຍຢູ່ໃສ? ເອີ ຕາຍແລ້ວ ຕາຍແລ້ວ. ຄຳນ້ອຍເອີຍ ແນ່ ລະວັງເດີ້ ຢ່າສູ່ໄປອອກໄປນອກຫຼາຍເດີ້ ຄຳນ້ອຍນະເດີ້. ບໍ່ ລູກຊິໄປກໍ. ເອີຍ ໄປມື້ໜຶ່ງລົດໄປຕຳຫັ້ນ ເບິ່ງມື້ນັ້ນເຂົາສົ່ງຂ່າວມາບອກວ່າໄປໂລະລັດລົດເຂົາ ມື້ໜຶ່ງລົດເຂົາຕຳມັນຕາຍ. ບໍ່ຕາຍ. ເອີ ລູກຊິໄປມັນນັ້ນນະ ເຮົາຊິ ລູກຈະທຳເປັນພໍ່ຫັ້ນ ເຂົາວ່າເປັນໂອເຄແລ້ວວ່າຊັ້ນ. ເປັນໂອເຄແລ້ວ. ເອີ ເຂົາວ່າເປັນໂອເຄ. ຝາກໄລຟ໌ຝາກແຊພີ່ນ້ອງ ບ່າວບຸນນຳ ກະຖືວ່າມື້ນີ້ເນາະ ກະຖືວ່າຫົວໜ້າເຜົ່າເພິ່ນພາທີມງານເພິ່ນອອກມາບ້ານມາເຮືອນມາຫຼິ້ນບຸນ ແລ້ວກໍມາເອົາເຂົ້າເອົານ້ຳ. ເປັນຈັ່ງໃດພໍ່ ເຂົ້າຢູ່ປ່າໝົດແລ້ວເນີ? ໝົດແລ້ວ. ເຂົາເຈົ້າອອກມາເອົາເຂົ້າເອົານ້ຳກິນ ແລ້ວກະແລ້ວບຸນຕິ ຈັ່ງຊິເຂົ້າໄປເນາະ. ໄປຫາຢູ່ຫາກິນ ແລ້ວກໍແມ່ນ ນີ້ພີ່ນ້ອງ ພາກັນເປຢາມາເນາະ. ອັນນີ້ແມ່ນຢາຜູ້ໃດຝັກເດ້? ສອງຄົນຝັກ. ເອີ ອັນນີ້ເປັນ ຕາກແດດ ຫົ່ມໃຫ້ຍາຍມາຕາກຢູ່ເທິງ. ແຫ້ງແລ້ວຂຸດໃສ່ ຂຸດໃສ່. ປະໄວ້ໃຫ້. ນີ້ພີ່ນ້ອງ ຢາພື້ນເມືອງເຜົ່າຕອງເຫຼືອງນີ້ ເຂົາເຈົ້າເອົາຝັກມາແຕ່ປ່າເນາະ ເຮົາກໍຈະໄດ້ມາລ້າງ ມາຕາກ ມາອົບໃຫ້ມັນແຫ້ງຕື່ມ. ກໍເຂົາເຈົ້າເອົາມາແຕ່ພຸ້ນແຫຼະເນາະ. ອັນນີ້ກໍແມ່ນເຕົ້າ ເຂົາເຈົ້າເຈາະກິນ ແລ້ວກໍເອົາມາອອງມາໃຫ້ບ່າວບຸນນຳ. ບໍ່ຂາຍເນີ ຫາລາກໍໄດ້ຕິ. ບໍ່ແມ່ນໂຕເຈົ້າອະ. ບໍ່ແມ່ນໂຕ ເອົາໄວ້ສະສົມໄວ້ພີ່ນ້ອງ ເພື່ອໃຫ້ລຸ້ນລູກລຸ້ນຫຼານໄດ້ເຫັນ. ກໍຖືວ່າໄດ້ພະຍາຍາມບອກສອນເຂົາເຈົ້າແຫຼະ ໃນການອະນຸລັກ ແຕ່ຄືວ່າພີ່ນ້ອງ ມັນວິຖີຊີວິດເຂົາເຈົ້າຢູ່ໃນປ່າເນາະ. ບ່າວບຸນນຳກໍເກັບໄວ້ພີ່ນ້ອງ ເກັບໄວ້ເພື່ອເປັນທີ່ລະລຶກ ເອົາໄວ້ໃຫ້ລູກໃຫ້ຫຼານໄດ້ເບິ່ງ. ອັນນີ້ເຕົ້າຄຳເດ້ພີ່ນ້ອງ ອັນນີ້ເນາະ ແຕ່ວ່າໃນມັນໝົດລະ. ແຕ່ວ່າເປັນພໍ່ ແລ້ວດຽວນີ້ລາຍງານສະພາບນີ້ ໄຂ້ມີຈັກຄົນ? ໄຂ້ ອີຍົງເຈັບຫົວຫັ້ນບໍ່? ເຈັບຫົວ. ອີຈອມເດ້ ອີຈອມເປັນໄຂ້. ເອີ ພີ່ນ້ອງ ຈັ່ງຊີ້ແຫຼະ ຮອດຍາມເຂົາເຈັບເຂົາເປັນ ເຂົາກໍອອກມາຈັ່ງຊີ້ແຫຼະພີ່ນ້ອງເນາະ. ຝາກໄລຟ໌ຝາກແຊທຸກຄຳຖາມ ມີຄຳຕອບ ບ່າວບຸນນຳຈະຕອບໃຫ້ທຸກຄົນພ້ອມໃນໄລຟ໌ສົດນີ້ເນາະ. ແລ້ວເຂົາໄປໂລະ ອັນເຂົາຈົກປູຈົກປາ ແລ້ວເຂົາມາແລ້ວມາເຮັດໄຂ້. ໂອ້ ໄປຈົກປູຈົກປາມາແລ້ວເປັນໄຂ້. ເປັນໄຂ້. ອັນຍັງເຂົາໄປສອງຄົນກັບ ລູກເດີ ນ້ອງກັບເອື້ອຍ ລູກ ລູກໄປໂລະ ເຮັດໃຫ້ມັນປູເກັ່ງເດີ ຄືເກົ່າເດີ. ເຮີ້ຍ ເອົາຢູ່ປັກໄລ່ ມັນລັກໄລ່ກູເນາະ. ໄລ່ຢູ່ໃສ? ຈີ ອັນ ຂໍອະນຸຍາດ ຈັບຫົວເພິ່ນເບິ່ງກ່ອນເນາະ. ເບິ່ງລູກ ອີພໍ່ລອງຈັບເບິ່ງ ນຳຫົວເບິ່ງ ຮ້ອນບໍ່? ພໍ່ຈັບໄດ້. ໂອ້ ເປັນໄຂ້ແທ້ລູກ. ເອີ ເປັນໄຂ້. ເປັນໄຂ້ເດ້ນີ້ນັ້ນ. ເປັນໄຂ້. ອີພໍ່ຊື້ຢາມາໃຫ້ກິນເດີ. ເອີ ໄດ້ ໄດ້. ຢາກໍມີຢູ່ໃສນີ້. ເບິ່ງ ໃສ່ເບິ່ງ ເບິ່ງ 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 ເອົາລູກເບິ່ງດູວ່າມັນຢາແບບໃດ. ຢາ ໂອ້ ເອົາວັນນີ້ບໍ່ກິນ ເອົາວັນນີ້ກໍບໍ່ກິນ. ບໍ່ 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 ອັນນີ້ບໍ່ແມ່ນຢາອັນນັ້ນ ອັນເອົາໄວ້ເບິ່ງ ພໍລູກຈະຊື້ຢາຕົວໃໝ່ໃຫ້ເດີ. ຕົວນີ້ບໍ່ແມ່ນ ອັນນີ້ມັນຢາແກ້ ອັນສຸດ ອັນລູກໃຫ້ຢາອັນນັ້ນ. ບໍ່ຄືໄດ ຢາຈື່ອັນນັ້ນຊິນັ້ນນະ. ຄຳນ້ອຍນີ້ມັນລຸຍຸຍະໄວ້ ຄຳນ້ອຍນີ້ເປັນບ້າ ອັນນີ້ລະບອກໃຫ້ສຸກິນເຫຼົ້າຫຼາຍນະ. ບໍ່ ເຂົາວ່າຊື່ຄຳນ້ອຍຫັ້ນນະ. ເອົາ ໂອ້ຍ ຢູ່ໃສ ເປັນພໍ່ນີ້ນະ ຄຳນ້ອຍມານະ ບ້ານຫັ້ນ ມາກິນມາລິມມາລອຍຫັ້ນນະ ມັນຮາກບ້ານຫັ້ນແຫຼະ ມັນເບື່ອຫຼາຍ ສະຫຼາຍ ນີ້ນະ. ກິນແລ້ວຮາກ. ວັນເມົາແລ້ວມາຮາກ ມາ ເຈີສະ ຂໍໄດ້ເຫຼົ້ານະ. ເອີ ຖິ້ມເນາະ ຖິ້ມເລີຍ. ນີ້ພໍ່ແກ້ມແມ່ ເອີ ໂທແກ້ມແມ່ຫັ້ນໃສ່ໄກ່. ເອົາ ໂອ້ຍ ເນາະ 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 ຂອບໃຈ ໃສ່ໄກ່ເນີ. ເອີ ໃສ່ໄກ່ ພໍ່ປັກພຽງມາແລ້ວເນາະ ປັກພຽງ. ກໍແຊບຢູ່ເດ້. ເອົາລະ ເອົາກິນ ພາກັນກິນຊະ. ເອີ ຖືວ່າດຽວນີ້ຢູ່ປ່າມີແຕ່ເມຍອີ່ພໍ່ຫັ້ນເນາະ ແລ້ວກັບລູກສາວຫັ້ນ. ຖືວ່າເຂົ້າ ຖືວ່າເຂົ້ານີ້ໝົດແລ້ວເນາະ. ຈຸດເຮືອນໃດມື້ນີ້ນະ. ບໍ່ມີຜູ້ຊາຍ ມີແຕ່ຜູ້ຍິງຢູ່. ຈັ່ງໃດບຸນຫຼອດ ເນາະ. ໂອ້ໂຫ ຂຶ້ນມາຫຼິ້ນກັນໄວ ຂຶ້ນຫຼິ້ນກັນໄວ ຂຶ້ນມາຫຼິ້ນເທິງນີ້ໄວ. ອັນນີ້ຕິກ ບຸນຫຼອດ ແມ່ມິດ ມາ ຂຶ້ນມາລູກ. ໄອ້ຄູນໄປໃສ? ໂອ້ ໄປປ່າ. ໄອ້ນູນໄປໃສລະ? ມື້ຄືນກໍເລີຍຂີ່ລົດມານຳ. ບັກຄູນແລ້ວໄປອັນນ່າ ເຂົາພັກຢາ. ໄອ້ຄູນໄປພັກຢາ. ປະຊາ ບໍ່ເປັນຫຍັງ. ເປັນຫຍັງ ເປັນຫຍັງຊິໄດ້ ແລ້ວບັກຄູນແລ້ວເຂົາປົກ ປົກ ປົກ ພັກຢາຫັ້ນ. ພັກຢາ ນີ້ມື້ອື່ນກໍມາ. ນີ້ ອັນນີ້ເປັນແມ່ເນາະ ເປັນແມ່ຂອງອັນນາງຕິກນາງລີ. ຖືວ່າອັນນີ້ແຫຼະພີ່ນ້ອງ ອັນຫຼາຍຄົນຢາກຮູ້ວ່າແມ່ຂອງສາວຕິກ ແມ່ຂອງສາວລີ. ນີ້ແມ່ຂອງສາວລີ ອັນນີ້ນະ. ສະບາຍດີເດ້ຫວາ? ສະບາຍດີ. ອີແມ່ກິນເຂົ້າແລ້ວ? ບໍ່ ບໍ່ໄດ້ກິນເທື່ອ. ເຂົ້າໜຶ້ງລະ? ໜຶ້ງແລ້ວ. ໜຶ້ງແລ້ວ. ສາວຕິກເດ້ໜຶ້ງລະ? ບໍ່ໜຶ້ງ. ກິນໄຫ້ ກິນລູກໄຫ້. ນົມຕະຫຼອດແຫຼະ. ລູກກິນນົມຕະຫຼອດ. ໂອ້ ອີບຸນຫຼອດນີ້ຍັງກິນນົມຢູ່ເນາະ. ນະ ບຸນຫຼອດ ລູກຍັງກິນນົມຢູ່. ສະບາຍດີເດີ ເຮັດຈັ່ງໃດ? ສະບາຍດີ ເຮັດເດີ ສະບາຍດີເດີ ເປັນບໍ່? ສະບາຍດີ ສະບາຍດີ ແມ່ນແນວໃດ? ສະບາຍດີ. ສະບາຍດີເດີ ຍາແມ່ຈັນດາລີ ຄຳວົງສາເນາະ ທີ່ໄດ້ມີໂອກາດເຂົ້າມາເບິ່ງໄລຟ໌ສົດຂອງລຸງບຸນນຳເນາະ. ສະບາຍດີເດີແມ່ເດີເນາະ ສະບາຍດີຕອນຄ່ຳຢູ່ທາງສະຫະລັດອາເມລິກາເນາະ. ນີ້ ເບິ່ງລູກແດ່ຕົວະ. ມື້ນີ້ມາຈັກຄົນເດີ? ຖືວ່າມາແຕ່ສອງສາມມື້ແລ້ວພີ່ນ້ອງເນາະ. ໜຶ່ງ ອ້າຍເອກ, ສອງ ພໍ່ບຸນໄທ, ສາມ ອ້າຍຍົງ, ສີ່ ບ່າວວາດ, ຫ້າ ຄຳນ້ອຍ, ຫົກ ບຸນຫຼອດ, ເຈັດ ນາງຕິກ, ແປດ ແມ່ເຖົ້າມິດ, ອ້າຍຄູນນະໄປຝັກຢາມື້ວານນີ້ເນາະ ແປດແລ້ວ, ເກົ້າ ແມ່ເຖົ້າມີ, 10 ແມ່ເຖົ້າແພດ, 11 ສາວລີ, 12 ນາງຈອມ, 13 ຜູ້ເກີດໃໝ່ ທ້າວບຸນຄຳ. ກໍເຖິງວ່າ ສະແດງວ່າຢູ່ປ່ານີ້ຍັງເຫຼືອຢູ່ສາມ ສີ່ຄົນເນາະ ຍັງນາງມຸກ ແມ່ ພໍ່ຄິງ ອ້າຍຄູນໄປມື້ເຊົ້ານີ້. ໂອ້ຍ ຢູ່ໃສດອກ ກໍປັກພຽງຫັ້ນນະ. ນ້ອງອັນນັ້ນ ລູກຂອງອັນສາວລີໃຫ້. ກໍຖືວ່າວັນທີ 17 18 ເດີພີ່ນ້ອງເນາະ ພວກເຮົາຈະໄດ້ລົງໄປນະຄອນຫຼວງວຽງຈັນ ເພາະວ່າຈະໄດ້ໄປເອົາຢາພື້ນເມືອງພໍ່ຕົງເລື່ອງໄປຂາຍຕໍ່ເນາະ. ຖ້າວ່າຕອນນີ້ ຖ້າວ່າທ່ານໃດທີ່ຢາກໄດ້ຢູ່ທາງນະຄອນຫຼວງວຽງຈັນ ກໍຖືວ່າໄປເອົາໄດ້ຢູ່ທີ່ຮ້ານຂາຍຢາ ອັນຮ້ານຂາຍເຄື່ອງ ໂຮງໝໍອົງຄະທຽມເນາະ ຢູ່ຂ້າງໆຫັ້ນແຫຼະພີ່ນ້ອງ. ເພາະວ່າບ່າວບຸນນຳຝາກໄວ້ 80 ຖົງພີ່ນ້ອງ ບໍ່ຮູ້ວ່າຊິຍັງເຫຼືອບໍ່ ບ່າວບຸນນຳກໍບໍ່ໄດ້ເຊັກເບິ່ງ. ແນ່ພີ່ນ້ອງເນາະ ຕາຮັກແທ້ເດ້ຄົນນ້ອຍນີ້ນະ ອ້າຍຮັກ. ໂດຍ ຂອບໃຈນ້ອງເນາະ. ສາວລີໄປຢູ່ໃສແລ້ວ? ໂດຍ ສາວລີຢູ່ເຮືອນເພິ່ນພຸ້ນເດີເນາະ ສາວລີຢູ່ເຮືອນເພິ່ນ. ອັນນີ້ເປັນພໍ່ ແມ່ນຫຍັງ ເຮົາຫຍັງ ເຈົ້ານາຍຄຸນພໍ່ໃດ ຊື່ຄຳນ້ອຍຈະດຸດຂຶ້ນໄປໄດ້ ຂໍໃຫ້ພີ່ນ້ອງ ວັນທີ 17 18 ເດີ ບ່າວບຸນນຳຈະໄດ້ລົງໄປທາງນະຄອນຫຼວງວຽງຈັນ. ໄດ້ຍິນວ່າສາວ ແນ່ ສາວລີເພິ່ນແຈລູກມາແລ້ວ ສາວລີແຈລູກມາແລ້ວ ມາແລ້ວເນາະ. ອັນນີ້ເປັນເຮືອນຫົວໜ້າເຜົ່າພີ່ນ້ອງເນາະ. ຕໍ່ໄປກໍເປັນເຮືອນຂອງຄົນໂສດ, ຕໍ່ໄປກໍເປັນເຮືອນຂອງຜູ້ເຖົ້າ, ຕໍ່ໄປກໍເຮືອນສາວລີ, ຕໍ່ໄປເຮືອນສາວຕິກນີ້. ເອົ້າ ຈັ່ງໃດສາວລີ ຈັ່ງໃດ? ນີ້ສາວລີມາແລ້ວເດີ. ມັກໄຫ້ເນາະກາງຄືນເນາະ. ມັກໄຫ້ອ້າຍ ມື້ຄືນນີ້ບໍ່ໄດ້ຫຼັບອ້າຍ ບໍ່ໄດ້ຫຼັບເລີຍ. ໄຫ້ ຢ່າ ຍັງ ກະຊິຍັງຢາກໄດ້ຢູ່ນະລູກນະ. ຢາກໄດ້ຢູ່ອ້າຍ. ບໍ່ຫຼັບເທື່ອ ບໍ່ໄດ້ຫຼັບ. ແບບວ່າ ແບບບໍ່ເມື່ອຍເທື່ອນີ້. ນ້ອງແມ່ ເຈນຳກັນ ອຸ້ມນຳກັນ ມື້ຄືນນີ້ນະ. ມື້ຄືນນີ້ບໍ່ໄດ້ຫຼັບອ້າຍ ເນາະ. ຫຼັບແຕ່ມື້ເວັນອ້າຍ ມື້ຄືນບໍ່ໄດ້ຫຼັບໄດ້ນອນໄຫ້. ໂອ້ ບ່າວນູນບໍ່ມາຕິເນາະ. ເອົ້າ ມື້ຄືນນີ້ໄອ້ນູນໄປໃສ? ໄອ້ນູນກໍເລີຍມາ. ໄອ້ນູນ ມັນອອກໄປທ່ຽວຕິ? ອອກໄປ ອອກໄປທ່ຽວບຸນລະເນາະ ເພາະວ່າມື້ຄືນນີ້ເຫັນວ່າອັນນັ້ນຢູ່ ມາເອົາຂອງກິນຢູ່. ສະບາຍດີສາວລີ ສາວຕິກ ຄິດຮອດເດີທຸກຄົນ. ໂດຍ ສະບາຍດີເນາະ ແມ່ສ່ຽວນິກເນາະ. ອັນຈື່ບໍ່ເອື້ອຍ ອັນແມ່ສ່ຽວນິກນະ ອັນເມຍອັນອີໂກ້ນະ. ໂດຍ ສ່ຽວນິກ ສ່ຽວນິກ ລາວຄຳນ້ອຍນະ ບໍ່ ມາຄູນນະນະ. ເອີຍ ຄູນແມ່ນຫຍັງ? ເຂົາດ່າກໍ ເອີຍ ເຂົາດ່າກໍ. ຫັ້ນລະກໍຄົບໜ້າຄົບຕາເນາະ ອ້າຍຮັກ. ໂດຍ ຂອບໃຈນ້ອງເອີຍ. ໂອ້ຍ ວ່າຊິໄປຫາກິນນຳນ້ອງບໍ່ເກີນນີ້ ຈັ່ງຊີ້ລະວຽກອ້າຍກໍໄດ້. ຈັກມື້ໃດຫັ້ນລະ ດຽວອ້າຍຊິໂທຫາເດີນ້ອງເດີ. ແລ້ວກໍອ້າຍບຸນນຳ ມີຫຍັງດີ ມີຫຍັງດີກະດູກໜີບເສັ້ນບໍ່? ໜ້າຈະແມ່ນມີຢາດີກະດູກໜີບເສັ້ນບໍ່ເນາະ. ໂດຍ ມີເດີເນາະ ມີ. ເພາະວ່າພວກເຮົາມີຫຼາຍເນາະ. ນີ້ ອັນນີ້ກໍແມ່ນເຂົາເຈົ້າເອົາມາພຸ້ນລະ ມາແຕ່ປ່າ ກໍຈະໄດ້ເກັບຊື້ໄວ້ເພື່ອເປັນລາຍໄດ້ລາຍຮັບໃຫ້ເຂົາເຈົ້າຊື້ຢູ່ຊື້ກິນນັ້ນແຫຼະ. ເຂົ້າຍັງຈັກເປົາດຽວນີ້ນະ ຢູ່ຫັ້ນນະ? ເປົາດຽວນະ. ຍັງເປົາດຽວ. ໂດຍ ຊິໄດ້ອອກໄປຊື້ເພີ່ມຕື່ມກ່ອນເນາະ. ໂດຍ ຈັ່ງຊີ້ແຫຼະພີ່ນ້ອງເອີຍ ມາກະບັດເຂົ້າປ່າກະພາກັນໄປເອົາຜູ້ລະ ຢ່າງໜ້ອຍກະຜູ້ລະ 20 ໂລເດ້ພີ່ນ້ອງເອີຍ. 19 ຄົນ ໄດ້ດູແລຈັ່ງຊີ້ແຫຼະ. ຢ່າງໜ້ອຍກະ ເຂົາເຈົ້າກໍມີບ້ານມີເຮືອນທີ່ພັກລັດຂັ້ນເທິງໄດ້ປຸກໃຫ້ພີ່ນ້ອງເອີຍເນາະ. ຍາມຝົນເພິ່ນກໍມາຊົນມາພັກພາອາໄສກະສະດວກສະບາຍເດ້ແຫຼະ ຈະໄດ້ມີເຮືອນແລ້ວເນາະ. ດີໃຈເນາະ. ດີໃຈ. ສົມກັບອັນຄວາມລໍຄອຍທີ່ອັນສາວລີວ່າຢາກໄດ້ເນາະ. ໂດຍ. ມີເຮືອນຢູ່ແລ້ວ ບັດນີ້ມີເຮືອນມີດິນເປັນຂອງຕົວເອງລະ. ໂດຍ. ນັ້ນແຫຼະອ້າຍ. ແຕ່ກີ້ນີ້ໄປລໍພຸ້ນລໍພີ້ຕະຫຼອດເນາະ. ແມ່ອ້າຍ ແຕ່ກີ້ນີ້ນ້ອງລໍໄປລໍມາພຸ້ນພຸ້ນ. ອອກມາ ອອກໄປບ້ານນ້ຳພອນ ແມ່ອີກຳ ກັບ ໂດຍ ບ້ານເມີ ບ້ານມອນຫັ້ນ. ອອກໄປຫັ້ນ ບ້ານເມີ ບ້ານທ່າມອນ ບ້ານທ່າມອນ. ຍາແມ່ຈັນດາລີເພິ່ນຂຽນມາວ່າ ລີ are you okay? ໂອເຄ. ອັນນີ້ກໍວ່າເປັນໂອເຄ ລອງເວົ້າດູ ໂອເຄ ເປັນບໍ່ແມ່? ນ້ອງລັກທຸມມາເນາະ ຖືວ່າເປັນ FC ທາງຝັ່ງໄທ ຂອບຄຸນຫຼາຍໆເດີຄຸນແມ່ເນາະ. ເພິ່ນວ່າ ສະຫວັດດີ ວັນສົງການຄ່ະ ບ່າວຜູ້ນຳ ຂໍໃຫ້ຮ່ຳລວຍເງິນທອງເດີ. ສະຫວັດດີສາວຕິກ ສາວລີດ້ວຍຈ້າເນາະ. ສະຫວັດດີເດີຄຸນແມ່ເນາະ ຂອບຄຸນຫຼາຍໆເດີ. ຄົບໜ້າຄົບຕາກັນມ່ວນ. ອ້າວ ໄດ້ຍິນວ່າອັນນັ້ນເດີ ສາວຕິກວ່າຊິໄປນຳເອື້ອຍລີນະ ໄປວຽງ ໄປແທ້? ບໍ່ໄປ. ຢູ່ບ້ານຖ້າເອົາເດີ ພາກັນເບິ່ງຫໍເບິ່ງເຮືອນຖ້າເອົາ. ໄປຫຼາຍກະ ຄືວ່າຫັ້ນແຫຼະ ມັນລາຍຈ່າຍກະຫຼາຍ. ວ່າແລ້ວມັນການກິນນັ້ນແຫຼະພີ່ນ້ອງເອີຍ ຕ້ອງໄດ້ກິນ ໄປຫຼາຍກະອັນນັ້ນເນາະ. ຖືວ່າໄປນີ້ກະຊິແມ່ນ ຫົວໜ້າເຜົ່າເພິ່ນຢອກເນາະ ກະຖືວ່າຫ້ອງພັກຫ້ອງເຊົ່າ ກະຖືວ່າຍາແມ່ຈັນດາລີ ຄຳວົງສາ ເຮົາເປັນຜູ້ຈັດການໄວ້ໃຫ້ພີ່ນ້ອງເອີຍ. ກັບໄປນີ້ກະຈະຢູ່ຫ້ອງເດີມເດີ ຫ້ອງເບີ 3 ເນາະ ຫ້ອງພິເສດເບີ 3 ເບີ 3 ຢູ່ໂຮງໝໍອົງຄະທຽມ ວັນທີ 17 18 ຊິໄດ້ລົງໄປ ເພາະວ່າຕອນນີ້ກະຖືວ່າຍັງສົງການຢູ່. ເຈົ້າມີເງິນບໍ່? ບໍ່ມີ. ອ້າວ ບໍ່ມີເງິນ ບໍ່ມີເງິນ ເງິນໝົດ. ເອົານ້ອງອີຕິກໄປຊື້ເອົາປາ ປາ ມັນ ປາ ປາເກັດ ບໍ່ແມ່ນ ປາມັນກັບ ເປັນອັນໃດ ປາມັນ ເປັນອັນໃດ ປາມັນ? ຜົວ ບໍ່ແມ່ນປາມັນ ຊື້ຄຳນ້ອຍແຫຼະ ເຂົາວ່າ ປາລິນ ປານິນ ປານິນ ປາລິນ ປານິນ ຕົວນໍ ນິນ ນໍລິນ ນໍນິນ ນໍລິນ. ໂອ້ຍ ບໍ່ອອກ ອອກລິນຕະຫຼອດ. ອັນນີ້ວ່າເປັນບໍ່ ປານິນ? ປານິນ ນາ ຖືກ. ອັນນີ້ເດ້ ປານິນ ປາລິນ ປານິນ ປາລິນ. ໂອ້ ລິນຄືເກົ່າ. ໂອ້ ສາວຕິກນີ້ອອກເນາະ. ບຸນຫຼອດເປັນບໍ່ ປານິນ? ວ່າເປັນບໍ່ ປານິນ? ເອີຍ ແລ້ວວ່າ ລູກ ໂອ້ ປັນຫຍັງ ເພື່ອນເຖິງວັນໜຶ່ງວັນນີ້ ຊິໄດ້ເບິ່ງໄປຊື້ຢາໃຫ້ທາງນ້ອງຈອມນີ້ ອ້າຍຍົງເປັນໄຂ້ ພີ່ນ້ອງເອີຍ. ແລ້ວ ເລັມ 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 ເລັມເຮົາກໍເງິນຕາ ເຈັບ ເຈັບ ໄດ້ແລ້ວນະ ໄດ້ແລ້ວ ຕຳນ້ອງ ຢ່າຕົກກໍລູກ. ຢ່າຕົກເດີລູກເດີ. ແລ້ວຂ້ອຍຊື້ຄຳນ້ອຍເກັບເອົາໄວ້ແລ້ວ ໄວ້ແລ້ວ ກົດລູກເອົາໄວ້ແລ້ວ. ໄປ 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 ຄົນຊິວ່າໄປ ກົດລູກບໍ່ໃຫ້ເກີ ບໍ່ໃຫ້ເກີບໍ່ໄດ້.